ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊິມອມອີກແລ້ວ. ຕອນນີ້ກໍຢູ່ຮົ້ວຢູ່ສວນຄືເກົ່າເນາະ. ຈຳເຮົາກໍຊິມາຂຸດຂຸມຝັ່ງນີ້ ຊິໄດ້ເຮັດປະຕູຍ່າງເຂົ້າຍ່າງອອກ. ໂອ້ຍ ຝົນບໍ່ຕົກກໍຢາກແຂງໜ້ອຍໜຶ່ງ. ຂຸດຂຸມ ຂຸດຂຸມໄວ້ກ່ອນເນາະ ເພາະດິນແຂງ. ຂຸດຂຸມໄວ້ຊະກ່ອນ. ແມ່ນ້ອງສະໂນກຳລັງເຮັດກິນ ໄດ້ຈັກຈັ້ນໜ້ອຍໜຶ່ງ ຄືນນີ້ກະ. ມານ້ຳເນາະ ເອົານ້ຳຊະກ່ອນ ມັນແຂງຫຼາຍ. ອາກາດເຢັນດີເດ້ມື້ນີ້. ອ້ອມຮົ້ວແລ້ວນີ້ ປູກຫຍັງກໍປູກ ພໍໄດ້ກິນ ປູກໄມ້ກິນໝາກແດ່. ຖືກໂພດປວກນະ. ທາງນີ້ ນີ້ ນີ້ ເປັນທາງເຂົ້າ. ເປັນທາງເຂົ້າ ເພື່ອແມ່ເຖົ້າຢາກຍ່າງມາເກັບຜັກບໍ່? ເຂົ້າ ຍ່າງມາສາກໄຟສາຍ ມັນຈຶ່ງບໍ່ໄດ້ຍ່າງອ້ອມ. ຖືກກິນນ້ຳໜໍ່ ແທງມັນພິເສດ ຄ່ອຍເອົາຂຶ້ນເນາະ. ຂຸດຂຸມແລ້ວກໍພັກກິນເຂົ້າກ່ອນເນາະ ທອດໄຂ່. ຂຸດຂຸມຕົວນີ້ກໍປັ້ນເຂົ້າເຊົ້າກ່ອນ ແລ້ວກໍມາຕັດເສົາຂ້າງເລີຍ. ແດດເລີ່ມອອກແລ້ວ ເຮັດແຕ່ເຊົ້າ ມັນຈຶ່ງບໍ່ຮ້ອນ. ໂດຍ ໂອເຄ ມາຮອດນີ້ ບ່າວຈະໝ່ຳກໍຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈ ໃຫ້ບ່າວຈຳໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍ ຊື້ໄດ້ຂາຍໝານ, ເຮັດທຸລະກິດອັນໃດປະສົບຜົນສຳເລັດໃນໜ້າທີ່ການງານ, ໄປໃສມາໃສຕະຫຼອດປອດໄພເດີ. ພໍ່ແມ່ FC ເບິ່ງຢູ່ຈັງຫວັດໃດ ປະເທດໃດ ທັກທາຍສະບາຍດີ ແລະ ສະຫວັດດີເນາະ. ຝາກພໍ່ໆແມ່ໆເປັນກຳລັງໃຈໃຫ້ຄອບຄົວບ່າວຈຳໝ່ຳ, ກົດຕິດຕາມບ່າວຈຳໝ່ຳ, ກົດໄລກົດແຊ, ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳໝ່ຳເນາະ. ບ່າວຈຳໝ່ຳກໍຈະຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ, ເຈີກັນຄລິບໜ້າ. ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ. ເອົ້າ ເອົ້າ. ນີ້ ກໍໜໍ່ໄມ້ ແມ່ນ້ອງໂຕໂນ່ເພິ່ນກໍເສຍຝັ່ງນັ້ນ. ນ້ຳໜອງກໍເລີ່ມມີແລ້ວ. ເດີ ເຮືອນຊານບ້ານຊ່ອງ ພໍ່ເຖົ້າຄູນເອີຍ ມາເດີ ແມ່ເຖົ້າແກ້ວ. ເຂົ້າຕູ້ໝາກອຶເຈົ້າ. ຂໍໂຕໄປກິນເຂົ້າກ່ອນ ແລ້ວກໍຊິມາຝັງຫຼັກເນາະ ຕັດໄມ້ຝັງຫຼັກ.